ໃນວັນທີ 5 ມິຖຸນາ 2015 ແລ້ວນີ້, ຢູ່ທີ່ສະໂມສອນໃຫຍ່ຂອງເມືອງ, ຫ້ອງການກວດກາພັກລັດເມືອງຄົງເຊໂດນ ແຂວງສາລະວັນ ໄດ້ຈັດກອງປະຊຸມສະຫຼຸບປະຈຳປີ 2013-2014 ແລະ ວາງທິດທາງແຜນການຕໍ່ໜ້າ 2014-2015 ຂຶ້ນຢ່າງເປັນທາງການ. ໂດຍການເປັນປະທານຂອງທ່ານ ບຸນປອນ ອາສາພິພັກ ເລຂາພັກເມືອງ, ເຈົ້າເມືອງເມືອງຄົງເຊໂດນ, ໃຫ້ກຽດເຂົ້າຮ່ວມຂອງທ່ານ ກໍລະກັນ ທຸມມະນີວົງ ຮອງປະທານກວດກາພັກລັດແຂວງສາລະວັນ, ທ່ານ ບຸນທັນ ລືເດດມູນສອນ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ມີບັນດາທ່ານຄະນະນຳຂອງເມືອງ, ພະນັກງານອາວຸໂສບຳນານ, ຄະນະພັກຮາກຖານ, ຄະນະກວດກາ ແລະ ຜູ້ຮັບຜິດຊອບວຽກງານກວດກາທົ່ວເມືອງ ເຂົ້າຮ່ວມ 70 ກວ່າສະຫາຍ, ຍິງເຈັດສະຫາຍ. ໃນວາລະດຳເນີນກອງປະຊຸມ, ບັນດາທ່ານທີ່ເຂົ້າຮ່ວມໄດ້ຮັບຟັງການຜ່ານບົດສະຫຼຸບວຽກງານກວດກາພັກລັດທົ່ວເມືອງ ປະຈຳສົກປີ 2013-2014 ແລະ ວາງທິດທາງແຜນການຕໍ່ໜ້າສົກປີ 2014-2015. ຜ່ານມາທາງຄະນະກວດກາມີການເຄື່ອນໄຫວທີ່ຕັ້ງໜ້າ ເຮັດໃຫ້ວຽກງານກວດກາໄດ້ມີການປັບປຸງດີຂຶ້ນ. ໃນການປະຕິບັດຕາມບົດບາດເປັນເສນາທິການໃຫ້ແກ່ອົງການນຳພັກລັດ, ໂດຍສະເພາະຄະນະພັກເມືອງຄົງເຊໂດນ ແມ່ນອົງຄະນະພັກໜຶ່ງ ຊຶ່ງນອນໃນໂຄງປະກອບອົງຄະນະພັກທົ່ວແຂວງສາລະວັນ, ມີການຈັດຕັ້ງຮາກຖານພັກຂຶ້ນກັບເກົ້າຄະນະພັກຮາກຖານກຸ່ມບ້ານ ທີ່ມີຈຳນວນໜ່ວຍພັກຂຶ້ນກັບຄະນະພັກກຸ່ມບ້ານທັງໝົດ 53 ໜ່ວຍ. ໃນນີ້ມີໜ່ວຍໂຮງຮຽນສາມໜ່ວຍ, ໜ່ວຍພັກສຳນັກງານອ້ອມຂ້າງເມືອງ 16 ໜ່ວຍ, ໃນນີ້ມີໜ່ວຍພັກໂຮງຮຽນສອງໜ່ວຍ, ໜ່ວຍພັກໂຮງໝໍໜຶ່ງໜ່ວຍ, ໜ່ວຍພັກກຳລັງປະກອບອາວຸດສອງໜ່ວຍ. ໃນທົ່ວເມືອງມີສະມາຊິກພັກທັງໝົດ 800 ກວ່າສະຫາຍ, ຍິງ 129 ສະຫາຍ, ມີສະມາຊິກພັກສຳຮອງ 70 ກວ່າສະຫາຍ, ຍິງ 20 ກວ່າສະຫາຍ. ຈາກນັ້ນກໍໄດ້ຮັບຟັງການຜ່ານການເຄື່ອນໄຫວຂອງຄະນະກວດກາພັກລັດແຂວງສາລະວັນ ປະຈຳສົກປີ 2014-2015 ທີ່ມີຄວາມສຳຄັນຕົ້ນຕໍ ແມ່ນສ້າງຄວາມຕັດສິນໃຈຕໍ່ກັບການກຳນົດເນື້ອໃນຄາດໝາຍແຜນການຕໍ່ໜ້າ, ແນໃສ່ແກ້ໄຂບັນຫາຂໍ້ຂາດຕົກບົກຜ່ອງ, ສົ່ງເສີມດ້ານຕັ້ງໜ້າ ແລະ ກຳນົດເນື້ອໃນທິດທາງແຜນການ ສືບຕໍ່ໃຫ້ໄດ້ຮັບການຈັດຕັ້ງຢ່າງເປັນຮູບປະທຳ. ຈາກນັ້ນບັນດາທ່ານທີ່ເຂົ້າຮ່ວມກໍໄດ້ລາຍງານການຕິດຕາມຂອງຄະນະພັກແຕ່ລະໜ່ວຍ ເປັນຕົ້ນ ການຕິດຕາມກວດກາການກໍ່ສ້າງໜ່ວຍພັກແຂງຄຸນນະພາບຮອບດ້ານ, ການຕິດຕາມກວດກາການປະຕິບັດກົດລະບຽບຂອງພັກ ເປັນຕົ້ນ ການມອບເງິນສະຕີພັກທີ່ຜ່ານມາຂອງພັກ ໜ່ວຍພັກຮາກຖານທ້ອງຖິ່ນ, ການຕິດຕາມກວດກາຄຳຕັດສິນຂອງສານທີ່ໃຊ້ເດັດຂາດໃນຂະແໜງການ ແລະ ຮາກຖານ, ການຕິດຕາມກວດກາການຄຸ້ມຄອງການລົງທຶນກໍ່ສ້າງພື້ນຖານໂຄງລ່າງ, ການກໍ່ສ້າງໂຄງການນອກແຜນ, ການຕິດຕາມກວດກາການແກ້ໄຂປາກົດການຫຍໍ້ທໍ້ກ່ຽວກັບບັນຫາຢາເສບຕິດ, ການປະຕິບັດກົດລະບຽບຈະລາຈອນ ແລະ ຕິດຕາມກວດກາດ້ານວຽກງານຂະແໜງການອື່ນໆອີກ. ຈາກນັ້ນທ່ານ ກໍລະກັນ ທຸມມະນີວົງ ຮອງປະທານກວດກາພັກລັດແຂວງສາລະວັນ ກໍໄດ້ປະກອບຄຳຄິດຄຳເຫັນຊີ້ທິດເຍືອງທາງຢ່າງກົງໄປກົງມາ, ເຊິ່ງທ່ານໄດ້ເນັ້ນໜັກສີ່ບັນຫາໃຫຍ່ຄື ວຽກງານກວດກາພັກ, ສືບຕໍ່ຕິດຕາມກວດກາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ, ໂດຍລົງເລິກຜັນຂະຫຍາຍເປັນອັນລະອຽດໃນການປະຕິບັດຕົວຈິງແຕ່ລະຂົງເຂດ. ວຽກງານກວດກາລັດ ແລະ ສະກັດກັ້ນຕ້ານການສໍ້ລາດບັງຫຼວງ, ຕິດຕາມກວດກາການປະຕິບັດພາລະບົດບາດ, ໜ້າທີ່, ສິດຄວາມຮັບຜິດຊອບຂອງການຈັດຕັ້ງ ແລະ ພະນັກງານໃນກົງຈັກບໍລິຫານລັດ ຕາມຂອບເຂດສິດ ແລະ ຄວາມຮັບຜິດຊອບຂອງຕົນຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ດຳລັດເລກທີ 82/ນຍ ວ່າດ້ວຍລະບຽບລັດຖະກອນ, ວຽກງານຄົ້ນຄວ້າ, ແກ້ໄຂຄຳຮ້ອງ, ຄຳສະເໜີຂອງການຈັດຕັ້ງ ແລະ ພົນລະເມືອງທີ່ມີຕໍ່ການຈັດຕັ້ງ, ພະນັກງານ, ສະມາຊິກພັກ ຕາມຂອບເຂດຄວາມຮັບຜິດຊອບໃນການຄຸ້ມຄອງຕົນ ແລະ ຕົກລົງແກ້ໄຂໃຫ້ມີການຍຸຕິທຳ, ຂໍໂທດ, ຕົກລົງແກ້ໄຂໃຫ້ມີຄວາມຍຸຕິທຳ, ຖືກຕ້ອງຕາມລະບຽບຂອງພັກ, ກົດໝາຍຂອງລັດ ແລະ ວຽກງານການເມືອງແນວຄິດ, ປັບປຸງກົງຈັກການຈັດຕັ້ງ ແລະ ການບຳລຸງກໍ່ສ້າງພະນັກງານ, ສະມາຊິກພັກທີ່ເຮັດວຽກງານກວດກາໃຫ້ມີຄວາມເຂັ້ມແຂງ ເພື່ອຊີ້ນຳການຈັດຕັ້ງປະຕິບັດວຽກງານຕິດຕາມກວດກາໃຫ້ມີປະສິດທິຜົນດີຂຶ້ນເປັນກ້າວໆ.